ຂຶ້ນໄປງ່ອຍຕຽງໃຫ້ກໍໄດ້. ໃຫ້ເບິ່ງ. ຂ້ອຍຫາກເຫັນກໍວ່າຫຍັງວ່າເບິ່ງ. ຫາຊິເຮັດມື້ເຊົ້ານີ້ບໍ່? ມື້ວານນີ້ ຫາກເຫັນນີ້ວ່າເອົາໄປເຈົ້າວ່າ ມະມ່ວງແຜ່ນເພິ່ນ ເພິ່ນເຮັດ ມະມ່ວງແຜ່ນເພິ່ນ ພີ່ນ້ອງ. ມັນກໍຊິບໍ່ແຫ້ງງ່າຍເດ້ເນາະ ມັນບໍ່ມີບ່ອນຕາກ. ບໍ່ຂຶ້ນຫຼັງຄາພຸ້ນລະ. ຂຶ້ນອັນນີ້ບໍ່ໄດ້ບໍ່? ມັນຂຶ້ນບໍ່ຮອດ ວ່າຖືວ່າແດດ ຂຶ້ນບໍ່ຮອດ ບັນໄດເດ້ ບັນໄດ ຊິດປີນປຶບເລີຍ ໄດ້ບໍ່? ເປັນ ບໍ່ເປັນເນາະ. ຢ້ານກາຍໝໍ້ເນາະ. ກາຍໝໍ້ນີ້ບໍ່ໄດ້ກິນອີກເດ້ ແຕ່ວ່າສຸດທ້າຍຫັ້ນມັນຈະ ຍັງສອງໜ່ວຍ. 10 ປີ ລູກຂ້ອຍ 12 ແລ້ວນະ. ແຕ່ວ່າເພິ່ນເປັນສ່ວນທີ່ນ້ອຍ 11 ເນາະ. ດຽວຊິເຂົ້າ 12 ແລ້ວເດ້ນີ້ ມັນຊິເຂົ້າ 12 ແລ້ວນີ້. ແຕ່ວ່າລາວມີ ລູກຂ້ອຍວ່າມີໂລກປະຈຳໂຕ ຫົວໃຈຟິວ. ເປັນໂລກຫົວໃຈຟິວ. ແນວໃດທາງບັດທາງບານີ້ ຄືວ່າງຽບແທ້ ຝົນຕົກຟ້າລົງເລີຍ ຍັງບໍ່ໄປທາງໃດຢູ່ເນາະ. ທາງຊາວບ້ານເພິ່ນວ່າຈັ່ງໃດລະນີ້ ຄືຍັງບໍ່ເຫັນລົງມາເທຢູ່ ຫຼືວ່າເກັບເງິນຍັງບໍ່ໄດ້ບໍ່? ເທໃນນີ້ບໍ່ ທີ່ເພິ່ນຢາກໄດ້ 10 ລ້ານ? ແມ່ນ ເທໄປນີ້ຊື່ໆ. ກໍຄືມີສາມຫ້ອງ ແລ້ວເພິ່ນໃຫ້ກໍ່ ກໍ່ທາງນີ້. ອໍ ກໍ່ກັ້ນບໍ່? ກໍ່ກັ້ນແລ້ວກໍໃສ່ ກັ້ນຊຸດພຸ້ນ ຊຸດ ເພິ່ນຢາກໄດ້ 10 ລ້ານ. ແມ່ນ. ເຫຼັກກໍບໍ່ໄດ້ຊື້ມາແຕ່ດົນແຫຼະພີ່ນ້ອງເອີຍ ມີທັງ ແຕ່ຕອນນີ້ກໍຍັງຫາຊ່າງ ຍັງບໍ່ມີຊ່າງ. ແມ່ເພິ່ນຝາກເງິນມາ ຊິເຮັດບຸນນຳ ໃຫ້ຊື້ຫຍັງກໍໄດ້ບັດເນາະ. ມາໄລ່ຖາມທາງຍ່າເພິ່ນວ່າຂາດເຫຼັກພີ່ນ້ອງເອີຍ ຕອນນັ້ນກະມາໄລ່ກໍໄດ້ຊື້ເຫຼັກຊື້ຫຍັງມາໃຫ້ເພິ່ນເນາະ ພໍດີເບິດເລີຍ 8 ລ້ານນະພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ເປີດຄລິບເປີດພາບມາມື້ນີ້ກໍຢູ່ທາງວັດທາງວາເນາະພີ່ນ້ອງເອີຍ. ກ່ອນເຂົ້າໄປຫາສາວແຕ້ວ ກໍແວະມາທາງນີ້ກ່ອນ. ມື້ເຊົ້ານີ້ຄືຈັ່ງວ່າເພິ່ນລວມກັນຢູ່ທາງວັດພີ່ນ້ອງເອີຍ ແຕ່ວ່າເພິ່ນຂຶ້ນໄປແລ້ວເນາະ. ລວມກັນເພິ່ນວ່າແນວໃດນະ? ເກັບເງິນ ເກັບເງິນ. ເຮືອນເທົ່າໃດບັດນີ້? ເຮືອນລະ 200,000. ເຮືອນລະ 200,000. ໂດຍ. ເອົາ ສະບາຍດີເດີ. ໂດຍ. ມີຫຍັງເປັນຫຍັງໃນມື? ມືລັອກ ລົດຈັກມື້ນັ້ນ ລົດຈັກໄຫຼລົງຄອຍ. ມືລັອກເລີຍພີ່ນ້ອງ. ເຈັບມື. ໂອ້ຍເນາະ. ເພິ່ນລວມກັນມື້ເຊົ້ານີ້ ເພິ່ນວ່າແນວໃດ? ລວມກັນເກັບເງິນ ເຮືອນລະ 200,000 ຈ້າງຄ່າຊ່າງ. ໂດຍ ມື້ນີ້ມາກັບ 10 ລ້ານ ເມຍພີ່ນ້ອງເອີຍ. ຊ່າງເພິ່ນຢາກໄດ້ 10 ລ້ານ. ໂດຍ. ກໍ່ຂຶ້ນຊຸດນີ້ເລີຍ. ໂດຍ. ເຮັດເປັນສາມຫ້ອງ ເທພື້ນນີ້ນຳ. ໂດຍ. 10 ລ້ານເນາະ. ບັນດົງບັນໄດລວມເບິດບໍ່? ບັນໄດບໍ່ໄດ້ລວມ ບັນໄດໃນຊາວບ້ານທີ່ເຮັດເອງ. ບັນໄດຊາວບ້ານເຮັດເອງ. ໂດຍ. ມີແຕ່ ໂດຍ ເຮັດອັນນີ້ແຫຼະ ກໍ່ນີ້ກໍໃສ່ບານກົບ ໃສ່ປະຕູນີ້ ນັ້ນແຫຼະ. 10 ລ້ານເນາະ ເພິ່ນຢາກໄດ້. ວົງກອງວົງກົບກໍມາເບິດ ຄົບເບິດແລ້ວບໍ່? ໂດຍ. ແຕ່ຂາດແຕ່ ຂາດແຕ່ຊ່າງ ຂາດແຕ່ງົບເນາະ. ງົບຊ່າງ. ຂາດແຕ່ງົບຊ່າງພີ່ນ້ອງ. ທຸກຢ່າງມາຄົບເບິດລະ. ບັດບ້ານດົງໝາກຢາງພີ່ນ້ອງເອີຍ 10 ລ້ານເພິ່ນຢາກໄດ້ເນາະ. 10 ລ້ານກະຄັນຕີເປັນເງິນບາດກະປະມານ 20,000 ປະມານ 20,000 ນີ້ແຫຼະເນາະ. ປະມານ 20,000 ແມ່ນບໍ່? ປະມານ 20,000 ຫຼື 15,000 16,000 ນີ້ແຫຼະພີ່ນ້ອງ. ປະມານໝື່ນປາຍໆນີ້ແຫຼະ ປະມານນີ້ແຫຼະ ບໍ່ຮອດ 20,000 ພີ່ນ້ອງ. 20,000 ມັນຕົກ 13 ລ້ານ ນະ ແມ່ນບໍ່? ອໍ 20,000 ຕົກກິບ 3 ລ້ານພີ່ນ້ອງ. ເນາະ ກະຊິປະມານນີ້ພີ່ນ້ອງເອີຍ. ຄັນເປັນເງິນບາດກະປະມານໝື່ນກວ່າໆ ປະມານ 16,000 17,000 ນີ້ແຫຼະເນາະ. 16,000 17,000 ຄັນເປັນເງິນດອນກະຊິຕົກຢູ່ປະມານ 400-500 ດອນນີ້ແຫຼະພີ່ນ້ອງເອີຍ. ແມ່ນບໍ່ ປະມານນີ້ 400-500 ດອນພີ່ນ້ອງເອີຍ. ເອົາຊະເນາະ ຝົນຕົກເມື່ອຄືນນີ້ບໍ່ແມ່ນປູນປຽກເບິດລະບໍ່ເນາະ. ເບິ່ງເນາະ ອ້ອມໄວ້ເຮັດຫຍັງອັນນີ້ ຢ້ານງົວຂຶ້ນບໍ່? ກ່ອນເຂົ້າໄປຫາສາວແຕວພີ່ນ້ອງເອີຍ ເລາະເບິ່ງກ່ອນເນາະ ເລາະເບິ່ງທາງວັດທາງວາກ່ອນພີ່ນ້ອງເອີຍ. ຝົນກໍບໍ່ໄດ້ສາດເນາະ ປິດໄວ້ດີໆກ່ອນພີ່ນ້ອງ ປຽກເດ້. ມັນຍັງບໍ່ມີລົມ ປຽກເລີຍ ເກາະຢາອີປຸກ ຍັງ ຂອງຜູ້ເຖົ້າເພິ່ນພີ່ນ້ອງເອີຍ ຍັງໃສ່ໃບຕອງຫຳຢູ່. ຍ່າເພິ່ນຢູ່ຢູ່ບໍ່? ຍ່າເພິ່ນພຸ້ນ ຕົ້ນນີ້ແຫຼະພີ່ນ້ອງເອີຍ ເຮັດບໍ່ໄລ່ມື້ນະ ຮຽບຮ້ອຍເລີຍ. ນີ້ ຂ້ອຍຂຶ້ນຢູ່ໝ່ອງນີ້ແຫຼະ ງ່ານີ້ແຫຼະ ຫາເບິ່ງກ່ອນ. ຄືວ່າບໍ່ມີຮັງ ຄືວ່າຊິຕອ ນັ້ນແຫຼະ ນີ້ຂ້ອຍມາງ່ານີ້ດຶງຢູ່ນີ້ແຫຼະ. ບໍ່ຊົງແທ້ ຄືວ່າເຫັນມີວິຊາ ຄືວ່າມີຕໍ່ເສີເນາະ. ຫາເບິ່ງຄັກກ່ອນ ໃສ່ຈົນເປັນໄຂ່ເລີຍ. ໃຊ່ ຄືບໍ່ເຫັນ ເຫັນແຕ່ວ່າງຽວ ເຫັນແຕ່ໝາກງຽວ ບໍ່ເຫັນຕໍ່. ໜ້າຊິຮັງນ້ອຍໆນີ້ແຫຼະ ຮັງບໍ່ໃຫຍ່ ໃສ່ ກໍບໍ່ເຊີງບໍ່ຕໍ່ບໍ່ຈັກ ຢ້ານວ່າອັນ ບໍ່ໄດ້ ບໍ່ເຊີງບໍ່ຕໍ່ແລ້ວຈັກໃສ່ ແມ່ ແຕ່ບີບມັນຕາຍດີບໍ່? ບີບຕາຍຕົວໜຶ່ງ ຫຼັກຖານກໍມີຢູ່ວະ. ໂອ້ຍ ເຂົາເອົາໄປເດ້ ແມ່ບິນຍຸບໆມາໃສ່ບັດນີ້ ຄັນລົງແຕ່ລອບແລກຕອນທີ່ມັນທັນໄດ້ຕອດນະ ບໍ່ເປັນຫຍັງ ຊິລອດບໍ່? ຕອນທີ່ມັນມາແມ່ດຽວນະ ມັນມານັ່ງ ບ່າວຄິດວ່າເພິ່ນມີແມ່ດຽວວ່າ ເຈົ້າຂອງກໍນັ່ງຢູ່ພີ່ນ້ອງເອີຍບັດນີ້. ເອີ ມັນມາຊວນໝູ່ມັນມານຳບໍ່ບັດນີ້? ໂອ້ຍ ຜຸ່ມຜຶກໆມາບັດນີ້ ປົບນຳກໍບໍ່ທັນ ໃສ່ງ່ອນເດ້ ເຂົ້າໝ່ອງນີ້ ກຳລັງເຊົາບວມ ເລີ່ມຄັນແລ້ວບັດນີ້. ຄັນແລ້ວບັດນີ້ ກຳລັງກະບອກ ເພິ່ນວ່າຫຍັງອະ? ວ່າເພິ່ນວ່າ ໂອ້ ພໍ່ກັບແມ່ໄປນຳກັນ ຢ່າໄປແນ່ ເພິ່ນວ່າ ປ້າ ປ້າ ປ້າເພິ່ນ ພີ່ນ້ອງ ເພິ່ນເວົ້າແຊວເວົ້າຫຍອກເນາະ. ໃສເດ້ສະແຕວນີ້ ເຂົ້າຫາສະແຕວກ່ອນພີ່ນ້ອງເອີຍ. ອຶບ ປະຕູເຮືອນນີ້ລັກເຂົ້າຕະຫຼອດ ຈັກວ່າເຮືອນຄົນຢູ່ຫຼືບໍ່ຢູ່. ຢູ່ຢູ່ດອກ ຜູ້ລູກຊາຍເພິ່ນຢູ່ຢູ່ຜູ້. ໂອ້ ໃສ່ແມ່ສົ່ງຫັ້ນ. ຍາມໃດຊິມ້າງກະຕ໊ອບນີ້? ຮະ? ບໍ່ມີຄົນມ້າງຊ່ອຍ ມ້າງບໍ່? ໃຫ້ໝາກມ່ວງແຜ່ນແຫ້ງກ່ອນ. ໃຫ້ມ່ວງ ໂອ້ ຕາກໝາກມ່ວງແຜ່ນບໍ່? ໂອ້ ຫົວໂລນແລ້ວບັດນີ້. ເຈັບແຂນເນາະ ເຈັບແຂນ. ຮະ? ຫຼຸດເລີຍ. ໂອ້ຍເນາະ ພີ່ນ້ອງ ໃສ່ເມຍປູກມັນດູ. ໃສ່ ໂອ້ ມື້ນີ້ກໍໃຫ້ລົດໄປເບິ່ງແລ້ວໄດ໋. ຊິຫຼຸດສວນມັນ ປູກມັນຕໍ່ອີກນີ້ ມືມັນເຈັບ ໄປປູກຊ່ອຍແດ່ເດີ. ມືອີກ ມືຈະໄດ້ກ່ຽວມັນໄດ້ບໍ່? ຫຼຸດມື້ອື່ນນີ້ 4 ລ້ານ ມີເງິນຢູ່ບໍ່ ຢືມແດ່? ເຂົ້າກິນຍັງຊິໝົດຢູ່ ເຂົ້າກິນຊິໝົດແລ້ວ. ອີຫຼ້າ ຫາກັນກ່ຽວໄຂ່ບໍ່. ໂອ້ ໂອ້ ເຊີຍເລີຍ ເຊີຍ ຫຍັບແມ່ນ້ຳມັນເດ້. ຈັກເພິ່ນບອກກິນຈ້າ. ສະບາຍດີ ສະບາຍດີເດີ ສະບາຍດີ. ຕຸຈາ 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 ຕຸຈາ. ບາຍບາຍພ້ອມ ແລ້ວ ສະບາຍດີ ໂດຍ. ໂອ້ ຫອມກຸ້ມເນາະ ໂຕຕັດຈົນໄດ້ນະ ຜົມໂຕ ຈັບຢ່ອນຫົວລົງບໍ່? ຈັບຢ່ອນ ຈັ່ງຕັດໄດ້. ຈັບຢ່ອນໝົດ. ສຳປີເນາະ. ສາລະພັດກັບເພິ່ນ ເຂົ້າກັບໄຂ່ມື້ນີ້ກະ ກິນແຕ່ໄຂ່ກັບໄຂ່. ໄຂ່ກະຊິເບິດແລ້ວ ຕັ້ງແຕ່ຊື້ມື້ນັ້ນບໍ່ນີ້? ແມ່ນ. ໂອ້ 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 ແລ່ນຕຳໝໍ້ເດ້. ລະວັງ ໂອ້ ອາຫານໃນບ້ານ ບໍ່ໄດ້ພິການກຽດບໍ່ມື້ຄືນນີ້? ອໍ ເດັກນີ້ເຫຼືອຫຼາຍດີເນາະ ເຫຼັກປອກເຫຼັກຫຍັງ. ເຮັດກຳແພງຂ້າງໜ້າແລ້ວ. ເຮັດກຳແພງ ເອົາໄວ້ເຮັດກຳແພງຂ້າງໜ້າບໍ່? ໂດຍ. ນີ້ຜ້າກະຈາດນີ້ຕ້ອງຮື້ໄວ້ ຢ້ານເຜື່ອ ປ້າ ມາເບິ່ງ ຫາກະເຫັນນີ້ນີ້ ຫາກະເຫັນ ຫາກະເຫັນ. ອີຫຍັງ? ຫາກະເຫັນບໍ່? ຫາກະເຫັນນີ້ນີ້. ເຫັນຫຍັງນະ? ກິດ ຂຶ້ນໄປງ່ອຍເຕ້ຍໃຫ້ກໍໄດ້. ໃຫ້ເບິ່ງ. ຂ້ອຍຫາກະເຫັນກໍວ່າຫຍັງ ວ່າເບິ່ງ. ຫາຊິເຮັດມື້ເຊົ້ານີ້ບໍ່? ມື້ວານນີ້ ຫາກະເຫັນນີ້ວ່າ ເອົາຍາວວ່າ ມະມ່ວງແຜ່ນເພິ່ນ ເພິ່ນເຮັດ ມະມ່ວງແຜ່ນເພິ່ນ ພີ່ນ້ອງ. ມັນກໍຊິບໍ່ແຫ້ງງ່າຍເດ້ເນາະ. ມັນບໍ່ມີບ່ອນຕາກ. ບໍ່ຂຶ້ນຫຼັງຄາພຸ້ນລະ. ຂຶ້ນອັນນີ້ບໍ່ໄດ້ບໍ່? ມັນຂຶ້ນບໍ່ຮອດ ວ່າເຖິງວັນແດດ ຂຶ້ນບໍ່ຮອດ ບັນໄດເດ້ ບັນໄດໃນບັດຮະ. ອໍ ມີຢູ່ ເນາະ ຫັ້ນ ໃຊ່ ເພື່ອຂຶ້ນ ແລ່ນຂຶ້ນແລ່ນລົງ ຕົກມັນ ຕົກບັນໄດ ຕົກໄປແຮງຊິຫັ້ນຕິ. ເວລາລົມເນາະ ລົມມາມັນແຮງແລ້ວ ໄວ້ໃນນີ້ແລ້ວ ຖືກແລ້ວ. ບໍ່ໄດ້ກິນເລີຍເນາະ ວ່າຖືກ. ໂທ້ ພີ່ນ້ອງເອີຍ ພຸ້ນ ທິ່ມສາມໝໍ້. ຄັນ ມັນເປັນແນວໃດ? ມັນບູດ ມັນໄໝ້. ເຫັນທາງ FC ເພິ່ນຄອມເມັນມາຢູ່ ເພິ່ນວ່າບໍ່ ແລ້ວບໍ່ໃສ່ກໍໄດ້ກະທິ ຄັນໃສ່ກໍໃສ່ບໍ່ຫຼາຍ ເພິ່ນວ່າ. ວ່າບອກສາວແຕວເດີວ່າບໍ່ໃຫ້ໃສ່ຫຼາຍ ເພິ່ນວ່າ. ໃສ່ຫຼາຍຢູ່ບໍ່? ສາມກ່ອງ ສາມກ່ອງ ຕໍ່ໝໍ້ນະ ຕໍ່ໝໍ້ບໍ່? ເພິ່ນວ່າໃສ່ກໍບໍ່ຕ້ອງໃສ່ຫຼາຍ ເພິ່ນວ່າ. ອັນນີ້ເພິ່ນຊິເຮັດໜາເຕີບໄວ້ເນາະ ນີ້ແຜ່ນໜາຢູ່. ຫຼືວ່າແບບວ່າໃສ່ເປັນກະທິ ແລ້ວມັນຊິບູດບໍ່ເນາະ ຫຼືຈັ່ງໃດ? ເປີດ ມັນນານແຫ້ງບໍ່? ມັນເປັນມັນເນາະ ເວົ້າເຖິງກະທິມັນ ນ້ຳມັນ ແລ້ວກໍນ້ຳຕານ. ເຮົາເຂົ້າມາກວນ ໃຊ້ເຮັດປີ້ນເບິ່ງເນາະ ຊິດປີ້ນປຶບເລີຍ ໄດ້ບໍ່? ເປັນ ບໍ່ເປັນເນາະ. ຢ້ານກາຍໝໍ້ເນາະ. ກາຍໝໍ້ນີ້ບໍ່ໄດ້ກິນອີກເດ້ ແຕ່ວ່າສຸດທ້າຍເຫັນບໍ່ຈັກ ຍັງສອງໜ່ວຍ. ຍັງສອງໜ່ວຍ. ເບິດແລ້ວ ເບິດຮຽບຮ້ອຍບັດນີ້. ແລ້ວ ບໍ່ມີຫຍັງ ມີແຕ່ໄຂ່ສອງໜ່ວຍ. ແລ້ວມີແຕ່ຄັນເຈົ້າຊິມ້າງກໍບອກໃຫ້ທາງອັນພໍ່ລາວມາມ້າງນຳຫະ ລາວຊິເອົາໄວ້ໃສ? ເພາະວ່າຄັນຊິມ້າງນະ ຂ້ອຍແກ່ຂົນລຳມັນອອກມາແລ້ວ ແລ້ວຂ້ອຍຊິເອົາລົດໄຖມາໄວ້ຢູ່ເຮືອນໃຫ້. ຄັນວ່າຊິມ້າງ ຄັນ ມ້າງນີ້ ມ້າງນີ້ຊິໃຫ້ທາງພໍ່ບໍ່? ແມ່ນ ເພິ່ນຊິໃຫ້ພໍ່ເພິ່ນ ເພາະວ່າໃຫ້ມາຢູ່ນີ້ເພິ່ນບໍ່ມາເນາະ ສາວແຕວເນາະ. ຕຽງນີ້ກໍຊິໃຫ້ເພິ່ນ ຕຽງນີ້ກໍຊິໃຫ້ພໍ່ສາມອັນບໍ່? ຕຽງນີ້ຊິໃຫ້ພໍ່ສາມອັນ ສາວແຕວໄວ້ອັນໜຶ່ງເນາະ ໄວ້ນັ່ງກິນເຂົ້າກິນນ້ຳພີ່ນ້ອງເອີຍ. ມາ ຂຶ້ນມາ ກິນຢູ່ນີ້ໄດ້ບໍ່? ນີ້ໄດ້ແລ້ວ. ເອົາໄປກິນນອກໄປ. ກິນຢູ່ນອກພຸ້ນລະ ມັນຈັ່ງເຢັນ. ໄປເອົາ ເກັບເອົາຜັກຫຍ້າກິນກັບກະ. ກິນແຕ່ໄຂ່ໄກ່ລ້ວນໆ ກິນແຕ່ໄຂ່ລ້ວນໆເນາະ. ໂອ້ ຫົວລາຍຫາງຕໍ່. ກິນເຂົ້າຄຳໃຫຍ່ໆ ດຽວນີ້ເນາະ. ຝົນຕົກ. ອີຫຍັງນີ້? ໂອ້ ປາແຫ້ງ ຍັງບໍ່ເບິດຢູ່ເນາະ. ປາແຫ້ງກ່ອນນີ້ເນາະ. ແຊບ ແຊບ ແຊບບໍ່ກິນປາແຫ້ງ? ຮະ ແຊບບໍ່ກິນປາແຫ້ງ? ຮະ ແຊບບໍ່? ກິນຄູ່ມື້ເນາະ. ກິນຄູ່ມື້ຫຼາຍ ເພິ່ນຊິວ່າບໍ່ແຊບ. ກິນຄູ່ມື້ຫຼາຍຈົນບໍ່ຢາກພຸ້ນແຫຼະເນາະ. ແຊບຫຼາຍບັດນີ້. ມັນເປັນປາອີ່ຫຍັງອັນນີ້ນະ? ຊິບໍ່ແມ່ນປາຕະພຽນບໍ່ເຮີ້ຍ? ປາ ເອີຍ ປາຫາງແດງໆເນາະ. ປາຕະພຽນ ຄ້າຍໆປາຕະພຽນອີ່ຫຍັງເນາະ. ຂຶ້ນມາ. ກິນ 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 ເອີ ກິນເດີ. ກິນບໍ່? ໂອ້ ໂອ້ຍເນາະ. ກິນ ກິນ. ເອົາເດີ. ເນາະ ຍັງບໍ່ທັນໄດ້ລ້າງໜ້າຢູ່. ລົກຫຍ້າແລ້ວ. ແລ້ວບັດນີ້ ແລ້ວບໍ່ໄດ້ບັດນີ້ເນາະ. ໂດຍ ຊິບໍ່ໃຫ້ຫຍ້າເກີດ. ແລ້ວ ກິນເຂົ້າ ກິນເຂົ້າ. ເຂົ້າກໍເຫິງຫຼາຍຈົນແລແລ້ວ. ມັນດົນເດ້ ກໍແຕ່ຂ້ອຍຊື້ມາພຸ້ນແຕ່ວ່າ. ໂດຍ. ໂອ້ ຈັກເດືອນຈະວ່າ 5-6 ເດືອນເດ້. 5-6 ເດືອນນັ້ນກໍເຍີະເນາະ. ເບິດແລ້ວບໍ່ບັດນີ້? ຍັງ. ກະວ່າຈັກມື້? ຍັງຖັງໜຶ່ງ. ຍັງຖັງໜຶ່ງ. ສອງຄົນ. ເອີ ເອີ ເອົາ ກິນ ກິນ ຜູ້ ໂອ້ຍ ເປັນຕາຊິໃຫຍ່ໄວດອກນີ້ ເຂົ້າຄຳໃຫຍ່ເດ້. ອ່ະ ກິນ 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 ໃສ ເອົ້າ ຜິດໃຈຫຍັງບັດນີ້? ກິນປາແຫ້ງບໍ່ຈັກ? ຢາກກິນປາແຫ້ງບໍ່? ປ່ຽນຕົວນີ້. ຢາກກິນຊີ້ນບໍ່? ໂອ້ຍເນາະ ຈັກແທ້ໆ ແນວແຊບຮະ. ຊີ້ນກໍໝົດແລ້ວ. ຊີ້ນກໍຍັງຊ່ຳນີ້. ຊີ້ນກໍຍັງຊ່ຳນີ້. ປ້າບຸນເພິ່ນຊື້ມາວານນີ້ໃຫ້. ປົກກະຕິເພິ່ນລະເປັນເດືອນລະບໍ່ໄດ້ກິນຊີ້ນ. ໂດຍ ກິນແຕ່ໄຂ່ຕິ. ກິນແຕ່ໄຂ່. ເບື່ອແລ້ວລາວກະ. ໄຂ່ກໍຊິໝົດແລ້ວ. ໄຂ່ກໍຊິເບິດບັດນີ້. ແຊບບໍ່ ກິນຊີ້ນແຊບບໍ່? ແຊບ ຄືໃຈເບິ່ງ. ທຸງງາມໆເດ້ ທຸງງາມໆ. ອີຫຍັງ? ໂອ້ ປີນຕົ້ນໝາກແງວພຸ້ນເວີຍ ໃຫ້ຕໍ່ຕອດຫົວຮະ ຫົວໄດ້ຫົວລາຍຫາງຕໍ່. ກຳລັງເຊົາບວມນີ້ ກຳລັງເລີ່ມຄັນບັດ. ໂອ້ຍ ເກົ່າເອົາອີກແລ້ວ. ເພາະຄັນເລີຍ ເພິ່ນດຸດສວນໃຜ? ສວນປະຕູ. ສວນຕູ້ຄຳບໍ່? ໂດຍ. ຕູ້ຄຳຢູ່ສວນມັນບໍ່ ຫຼືວ່າຄືວ່າຮົກແທ້? ມື້ອື່ນຂ້ອຍກະຊິໃຫ້ເພິ່ນຫຼຸດໃຫ້. ທີແລກວ່າຊິບໍ່ປູກ ບັດຄັນບໍ່ປູກ ບັດແຮ່ງຊິບໍ່ມີແນວເຮັດ ຍັງຊິບໍ່ມີເງິນໃຊ້ ປູກໄວ້ພໍໄດ້ ຍາມນັ້ນພໍໄດ້ກົ່ນໄດ້ຂາຍນຳໝູ່ວ່າ. ກໍຍັງຄິດຢາກໄດ້ສວນຄືເຂົາ. ເຫັນແມ່ຕູ້ຫັ້ນວ່າ ໂອ້ຍ ຢ່າຊິໄປຢາກໄດ້ເທາະ ມັນເມື່ອຍ. ໄດ້ກໍດີ. ເດ້ ຄັນມີເງິນກໍໄປດຸດປູກໄວ້ຢູ່ນາຂ້ອຍ ຂ້ອຍເຮັດຮົ້ວອ້ອມໃຫ້ແຫຼະ. ຂ້ອຍໃຫ້ປູກຢູ່ດອກ ແປນນາຂ້ອຍນຳເນາະ. ຢາກປູກຢູ່ ຄັນມີຄົນປູກນຳ. ມີແຕ່ສອງຄົນຊິປູກ ບໍ່ໄຫວ. ບໍ່ໄຫວເນາະ. ບໍ່ໄຫວ. ນີ້ແລ້ວກໍກິນຫຍັງເມື່ອຍ. ນະ ເຮັດຫຍັງນະ? ໂອ້ຍເນາະ ເຮັດໄປທຸກທີບ. ເອົາແຕ່ຊິເປັນ. ແຊບບໍ່? ຍົກໂປ້ເບິ່ງ. ຍົກໂປ້ ແຊບບໍ່? ແຊບບໍ່? ຍົກໂປ້ໄວ້ ຍົກໂປ້ ຢ້ຽມ ຢ້ຽມ ອັນນັ້ນບໍ່? ເອີ ມັນບໍ່ແມ່ນອັນນັ້ນນະ. ຍົກໂປ້ໃໝ່ ຍົກໃໝ່ເບິ່ງ. ຕົກເດ້. ໄປຫາລາວລົດຢູ່ນີ້ ລົດຕາຍແລ້ວ ໄປວຽກໄປງານທາງໃດກໍບໍ່ໄດ້ໄປ. ໂອ້ຍ ວ່າ ຈັກເພິ່ນໃຫ້ຖອກເທົ່າໃດກ່ອນ ຍັງບໍ່ຮູ້ເລີຍ. ຖອກຫຼັກໝື່ນນີ້ໄຄຢູ່ແລ້ວ ປະມານ 10,000 ນີ້ຖອກໄຄຢູ່. ຊິໄດ້ຢືມໄອ້ທອງເມຍໄປຂາຍກ່ອນ. ບໍ່ໄຫວນະ. ບໍ່ໄຫວກໍຕ້ອງໄຫວ ມັນບໍ່ມີເນາະ. ອີຫຍັງອັນ ຊື້ໃຫ້ເມຍ ເປັນຂອງຂວັນເມຍ. ໂອ້ ຂີ້ງົວຕິດຂ້ອຍ. ຢູ່ໃນໃສອັນນີ້? ເອົ້າ ເບິ່ງມາເລີຍ ມານີ້ເລີຍ ເບິ່ງ ເອົ້າ ມາກໍບໍ່ແມ່ນເປົ່າໄດ້ບໍ່ ເຂົ້າມາ ອອກນາກິນນີ້ເພິ່ນ ໄປພໍ້ໝ່ອງງົວບັດ ຂີ້ງົວຕິດຊັບ ວ່າຊິຂາຍງົວເຖິກກໍບໍ່ມີໃຜຊື້ ລາຄາບໍ່ດີ ງົວເຖິກບັກໃຫຍ່ ໃຫ້ແຕ່ 6 ລ້ານນະ. ເອົ້າ ອີ່ຫຼີເດ້ ງົວ ເຫັນບໍ່ ງົວເຖິກຂ້ອຍບັກໃຫຍ່ໆ ໃຫ້ 6 ລ້ານ. ໂອ້ ບໍ່ຂາຍ ບໍ່ກ້າຂາຍແລ້ວວ່າ ຢ່າງທີ່ຫຼາຍກໍໄດ້ຈັກໝື່ນ ຈັກ 12,000 13,000 ກໍຍັງຂາຍ ງົວເຖິກບັກໃຫຍ່ວະ. ພໍດີເສຍດາຍເນາະ. ແມ່ນ ໄປຫັ້ນແລ້ວ ພໍດີເສຍດາຍ ເສຍດາຍບໍ່ເປັນແລ້ວ ຢາກໄດ້ແຫຼະສາວແຕ໋ວເອີຍ. ເສຍດາຍກໍເສຍດາຍຢູ່. ບໍ່ ຊິເກັບໄວ້ຂໍເມຍໃຫ້ລູກ ຂໍລູກໃພ້ ຂໍລູກໃພ້ ຂໍລູກເຂີຍ. ຂໍລູກໃພ້ຫາໃໝ່. ໂອ້ຍ ຍັງອີກເຖິງຢູ່ລະ ລູກໃພ້ກະຍັງເປັນເບ້ຍຢູ່. ຍັງຮູ້ຈັກຂີ້ໜູຂີ້ໃນ ລູກກໍໄດ້. ລູກເຈົ້າສ່ຳກັນໄດ້ກັບລູກຂ້ອຍເນາະ. ໃຊ່ ຜູ້ໃຫຍ່ນີ້ ສ່ຳກັນກັບລູກຄົນໃດ? ຢູ່ບ້ານກ້ອຍໂຄກຫັ້ນບໍ່? ແມ່ນ. ຈັກປີ? 10 ປີ. ລູກຂ້ອຍ 12 ແລ້ວນະ. ແຕ່ວ່າເພິ່ນເປັນສ່ວນທີ່ນ້ອຍ. 11 ບໍ່? ດຽວຊິເຂົ້າ 12 ແລ້ວເດ້ນີ້ ບັດນີ້ເຂົ້າ 12 ແລ້ວນີ້. ແຕ່ວ່າລາວມີ ລູກຂ້ອຍວ່າມີໂລກປະຈຳໂຕ ຫົວໃຈຟິວ. ເປັນໂລກຫົວໃຈຟິວ. ເປັນໂລກຫົວໃຈຟິວ. ຍ່າງໜ້ອຍດຽວກໍບໍ່ໄດ້. ເມື່ອຍ ບໍ່ໄດ້ ເມື່ອຍ ຫອບ. ຄົນຫອບ ອັນນັ້ນຈັ່ງວ່າຍາກຢູ່ນີ້. ທີແລກໄປອັນນັ້ນເບິ່ງນີ້ ເພິ່ນວ່າໃຫ້ໄປຜ່າຕັດພຸ້ນໃດ໋ ຜ່າຕັດຢູ່ວຽງພຸ້ນ. ບັດນີ້ເພິ່ນວ່າມັນມີຄວາມສ່ຽງຫຼາຍ ກໍເລີຍບໍ່ກ້າບັດນີ້ ຢ່າແຫຼະ ເຂົາວ່າ. ຢູ່ຕາມມີຕາມເກີດ. ອີກຢ່າງກໍເງິນກໍບໍ່ມີນະ ກໍເລີຍຢ່າ. ແຕ່ນ້ອຍໆນະ ເພິ່ນ ໝໍເພິ່ນແນະນຳວ່າ ຄັນວ່າໄປເທື່ອງົບປະມານກໍປະມານ 50,000 ປາຍ ຢູ່ມື້ໜຶ່ງກໍບໍ່ໄດ້ເລີຍ. ໄປຖາມເບິ່ງ ຖາມເບິ່ງບ່າວຕູນວ່າ ລົດລາຄາ ຄັນຊື້ສົດລາຄາ 70,000 ນີ້ ຄັນໄປລາວນີ້ ຕົກຢູ່ 110,000 ພຸ້ນ. ປາດໂທ້ ຂ້ອຍວ່າ ໄດ້ເຮືອນເປັນຫຼັງ. ຕົກຢູ່ 110,000 ລົດຈັກຄັນໜຶ່ງ. ແລ້ວມັນແລ້ວເນາະ. ເປັນແສນພຸ້ນວະ ແພງເກີນນະ. ບັດຊິຊື້ລົດເຖື່ອນ ບັດເຮົາໄປວຽກໃນນີ້ບັດຄືເກົ່ານະ. ຍາກ ຍາກ. ຂ້ອຍກໍມີເງິນຄິດຢາກໄດ້ຢູ່ ແຕ່ກໍບໍ່ຊື້ຮອດເພິ່ນ ລຳລ້ານໜຶ່ງກໍຊື້ຢູ່. ລຳລ້ານ ມັນກໍບໍ່ມີແລ້ວລຳລ້ານ ແຕ່ຊື້ລົດອີຫ້າງເຂົາກໍຍັງ 4-5 ລ້ານເລີຍ. ຍັງບໍ່ໄດ້ລະລ້ານໜຶ່ງ ມັນຍາກເດ້. ມີຢູ່ດອກ ອັນແບບວ່າຕີນກໍບໍ່ມີ ຫຍັງກໍບໍ່ມີ ໄດ້ຢູ່ດອກລ້ານ. ຊື້ມາແປງ ເຈົ້າ ບັດນີ້ເຈົ້າແປງ ຊື້ຫຍັງ ຊື້ນັ້ນຊື້ນີ້ໃສ່ກໍມີຢູ່ດອກ. ເກືອບໝື່ນ. ຕົກຢູ່ດອກລະດັບ 10 ລ້ານ. ຄັນ 10 ລ້ານນະ ເຈົ້າໄປຊື້ເອົາລົດຫວຽດເດີ. ເອົາລົດຫວຽດມີແຕ່ ແບບວ່າລົດຫວຽດນະ 10 13 ລ້ານໜຶ່ງເດ້. ບໍ່ມີນະ. ຫື? ບໍ່ມີ ນີ້ແຫຼະບໍ່ມີເງິນ. ເອີ ກໍດຽວວ່າເຈົ້າ ດຽວວ່າເຂົາບໍ່ມີຂາຍກໍມີ. ຄັນເຈົ້າມີຮອດ 13 ລ້ານນະ ມາໃຫ້ຂ້ອຍໂລດ ຂ້ອຍຊິໄປເອົາໃຫ້. 13 ລ້ານ 14 ລ້ານ ແກະກ່ອງມາເລີຍ ຍັງມີເຈ້ຍຢູ່. ບໍ່ຄ່ອງແລ້ວ. ຄົນເຮົາ ລູກບໍ່ໃຫຍ່ ບໍ່ ຄົນເຮົາໄອ້ ຈາບໃດທີ່ຍັງມີລົມຫາຍໃຈຢູ່. ອີ່ມແລ້ວບໍ່ບັດນີ້? ອີ່ມແລ້ວເກັບໂລດ. ຄັນຂາຍທິບນີ້ຄືອີ່ມໂລດ. ແລ້ວ ຊີວິດຍັງບໍ່ສິ້ນ ມັນຈັກມື້ມັນຕ້ອງໄດ້ອະ. ຫາບັດຢູ່ໄປຢູ່ມາຊື້ເລກຖືກສາມໂຕເນາະ ຖືກລາງວັນທີໜຶ່ງອີກ. ເອີຍ ອ້າວ ບໍ່ເຄີຍ ຈະວ່າບໍ່ເຄີຍຊື້ເລກໃຊ່ໄໝຈະ? ເຄີຍຢູ່. ເຄີຍຢູ່ບໍ່? ຊື້ຢູ່ແລ້ວນະ ວ່າຈັ່ງນັ້ນ. ແຊບບໍ່? ແຊບບໍ່? ກິນແລ້ວລົງ. ແຊບບໍ່? ສີມືແມ່. ໂຢ ແຕ່ລະມື້ກໍສີມືແມ່ນີ້ແຫຼະເນາະ. ເຂັ້ມຈ້າງກໍຢູ່ກັບແມ່. ເປັນແນວໃດ ແຊບບໍ່? ບໍ່ປາກ ບໍ່ປາກ. ເຂັ້ມຈ້າງຄືເກົ່າ ແຊບຄືເກົ່າ ສີມືແມ່. ແລະເອົາສະແຕວແລ້ວອອກໄປປູກມັນຊ່ອຍ. ລັອກເຮືອນໄວ້ດີໆ ກໍເອົາໄປປ່ອຍຢູ່ຄູມັນ. ຫາຄິດຕົວນັ້ນນະ. ດີແລ້ວເພິ່ນຕິດເອື້ອຍກັບອ້າຍຢູ່ນະ. ຍົກໂປ້ເບິ່ງ ພຸ້ນ. ບໍ່ແມ່ນນິ້ວໂປ້ອັນນັ້ນນະ. ໂອ້ຍ ນິ້ວຊີ້ອັນນັ້ນນະ. ໃຊ້ໂປ້ ໃຊ້ໂປ້ ໃຊ້ນິ້ວໂປ້. ຍົກໂປ້ໄວ້ ໃຊ້ໂປ້ຄ່ະ. ໂອ້ຍເນາະ ເຮັດໄປເລື້ອຍ ໆ. ບາຍບາຍ ບາຍບາຍເບິ່ງ. ບາຍບາຍດູ. ລະວ່າຊິໄປປະໄດ້ເດ້ນີ້ ໄປ. ໄປຂຶ້ນເຟືອບໆຢູ່ເນາະ. ໄປ ບາຍບາຍດູ. ໄປປະໄດ້ເດ້ນີ້ ໄປປະໄດ້ເດ້ນີ້ ທຸຈ້າໄປ. ຈ້າງາມໆໄປ. ທຸຈ້າງາມ. ເອົ້າ ຈ້າ. ທຸ ທຸກ່ອນ ຈ້າ ທຸກ່ອນ. ນີ້ແມ່ ບາຍບາຍພ້ອມ. ຊົງຈູບເບິ່ງດູເປັນບໍ່? ບາຍບາຍພ້ອມ. ແຕ່ເຊົ້ານີ້ຍັງເປັນ ໃຫຍ່ແລ້ວບັດນີ້ເນາະ. ເບິ່ງວ່າໜ້າຕາ ແຂນຂານີ້. ລົດຖັງເດ້ນີ້ ລົດຖັງນີ້. ເຮັດຕະປຸຢູ່ບາດນີ້. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄປພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ກໍລ່ຳລາແດ່ເດີພີ່ນ້ອງເດີ. ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ ສະບາຍດີໄປ ທຸຈ້າໄປ ທຸຈ້າ ທຸຈ້າ. ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ.